ມັນກຳລັງເປັນໝາກ. ເຫັນບໍ່? ສະບາຍດີທຸກຄົນ ຍິນດີຕ້ອນຮັບເຂົ້າສູ່ຊ່ອງອາຄານ້ອຍ ກັບມາອີກແລ້ວ ຫຼັງຈາກທີ່ຫ່າງຫາຍໄປເກືອບເຄິ່ງປີ 6 ເດືອນ 7 ເດືອນເນາະ. ຕອນນີ້ເຮົາກໍໄດ້ກັບມາແລ້ວທຸກຄົນ ຢູ່ປ່າ ຢູ່ປ່າ ມາຫາຢູ່ຫາກິນ ຕາມວິຖີຊີວິດທີ່ FC ເຄີຍຕິດຕາມກັນມາເນາະ. ຕອນນີ້ເຮົາກັບມາແລ້ວ ຄືເຮົາມາເຝົ້າໝາກໄຮເດີທຸກຄົນ ໝາກໄຮ ຕົ້ນໄຮໃຫຍ່ໆເນາະ ນົກກຳລັງມາກິນ. ພໍດີຕອນນີ້ມັນແລງແລ້ວ ປະມານ 3 ໂມງແລ້ວ ເຮົາມາສວຍໜ້ອຍໜຶ່ງ ເນື່ອງຈາກວ່າມື້ຄືນນີ້ນອນເດິກເນາະ ກໍເລີຍວ່າບໍ່ໄດ້ມາເຊົ້າ. ໂອເຄ ໂອເຄ ທຸກຄົນຕ້ອງຕິດຕາມກັນວ່າເຮົາຊິໄດ້ໂຕແມ່ນຫຍັງແດ່ເນາະ ຊິກັບມາວິຖີຊີວິດເກົ່າໆຂອງເຮົາອີກແລ້ວເດີ. ຢ່າລືມຕິດຕາມກັນເດີທຸກຄົນ ດຽວຊິພາທຸກຄົນເບິ່ງອັນຕົ້ນກົກໄຮໃຫຍ່ໆ. ທຸກຄົນເຫັນບໍ່ ກົກໄຮກຳລັງ ໂອ້ ໂຄດໃຫຍ່ ຄ່ອນຂ້າງສູງ. ມັນກຳລັງເປັນໝາກ. ເຫັນບໍ່? ໝາກໄຮກຳລັງເປັນໝາກເດີທຸກຄົນເດີ ດຽວຕິດຕາມກັນ ຊິໂລະຍິງນົກກ່ອນ. ໃນລະຫວ່າງທີ່ລໍນົກມັນມາກິນໝາກໄຮເນາະ ເຮົາກໍມີລຳໂພງ ເຫັນບໍ່? ເຮົາຊິເປີດລຳໂພງຕໍ່ນົກນຳ. ກ່ອນອື່ນຕ້ອງໄປສຳຫຼວດເບິ່ງກ່ອນວ່າ ມີນົກມີກະລອກມີຫຍັງມາກິນບໍ່. ເພາະວ່ານີ້ເປັນຄັ້ງແລກທີ່ເຮົາມາຕົ້ນນີ້. ມັນໜ້າຈະບໍ່ຄ່ອຍກິນຫຼາຍ. ໂອ້ ມັນສຸກດົນແລ້ວພີ່ນ້ອງ. ເຫັນມັນຕົກ ເຫັນມັນຕົກໄດ້ດົນແລ້ວ ແຕ່ວ່າຍັງ ໝາກມັນຍັງຫຼາຍຄາຕົ້ນ. ບັນຍາກາດມາປ່າຊ່ວງນີ້ ຖ້າບໍ່ມີຢາກັນຍຸງ ບອກວ່າໂຄດເລີຍ ຍຸງຫຼາຍ. ມື້ນີ້ລືມ ເນື່ອງຈາກວ່າບໍ່ໄດ້ເຂົ້າມາປ່ານານໆ. ໄດ້ຍິນສຽງນົກເຂົາຂຽວຮ້ອງ ເຮົາຕໍ່ເບິ່ງແລ້ວມັນບໍ່ມາ. ບໍ່ຄ່ອຍກິນ ບໍ່ຄ່ອຍເຫັນຮອຍມັນ. ມັນສຸກດົນແລ້ວ ຫາກໍມາເຫັນ. ມັນບໍ່ຄ່ອຍກິນຫຼາຍນະ. ທຳມະດາຖ້າມີນົກໜູມາກິນ ມັນກໍມີຮອຍຂອງມັນ. ອັນນີ້ເກົ່າໝົດລະ. ແຕ່ກໍຊິລອງເຝົ້າເບິ່ງອີກຈັກ 10-20 ນາທີ. ໄດ້ຕົວໜຶ່ງ. ໂຕກະແຕ ກະແຕ ຫາຍເຖາະ. ອ້າວ ອ້າວ ໄປທາງໃດວະ? ເມື່ອກີ້ຕົກມາແທ້ເດດອກ. ເຫັນລະ. ໂອ້ ບັນຍາກາດຕອນຄ່ຳທຸກຄົນເອີຍ. ຕອນນີ້ເຮົາເລາະໄປເລາະມາ ມັນຄ່ຳມືດແລ້ວ. ໃນບັນຍາກາດເກົ່າໆ ກັບຂຶ້ນມາອີກໝົດເລີຍພີ່ນ້ອງເອີຍ. ຫຼັງຈາກທີ່ເຮົາບໍ່ໄດ້ມາປ່າເປັນປີ, ຕອນນີ້ເຮົາມາຟອກໝາກໄຮ, ແຕ່ວ່າໝາກໄຮຄືວ່າບໍ່ເຫັນມັນມາກິນນະ. ດຽວເຮົາຊິລອງເຝົ້າເບິ່ງວ່າມັນມີໂຕອັນຮອກບາງ ຫຼືວ່າກະລອກບິນຫັ້ນນະ ກັບອັນໂຕເງນ ໂຕອີເຫັນມັນຍັງມາກິນບໍ່. ເຮົາຊິລອງເຝົ້າເບິ່ງ ເພາະວ່ານີ້ເປັນຄັ້ງແລກທີ່ເຮົາມາເຫັນຕົ້ນມັນນະ ຕົ້ນນີ້. ໂອ້ຍ ຍຸງຫຼາຍໂພດ ລືມເອົາຢາ ລືມເອົາຢາກັນຍຸງມາ ໂຫດ ໂຫດ. ເຂດນີ້ເປັນເຂດປ່າ ປ່າດົງດິບ ປ່າເລິກເດີ້ ເຫັນບໍ່? ຕົ້ນໄມ້ໃຫຍ່ໆທັງນັ້ນ. ເຮົາຊິເຝົ້າປະມານຊົ່ວໂມງໜຶ່ງເບິ່ງເນາະ ວ່າຊິມີໂຕມີຫຍັງທີ່ສັດຫາກິນກາງຄືນຫັ້ນນະ ຊິມາກິນໝາກໄຮບໍ່ ດຽວລອງເບິ່ງ. ນົກມາກິນຢູ່ ແຕ່ວ່າມັນບໍ່ຫຼາຍ. ໂອເຄທຸກຄົນ. ຄືເຮົາລອງລໍຖ້າເບິ່ງປະມານຊົ່ວໂມງກວ່າໆແລ້ວເນາະ ບໍ່ເຫັນໂຕແມ່ນຫຍັງມາກິນເລີຍ ແລ້ວກໍບໍ່ເຫັນຮ່ອງຮອຍແມ່ນຫຍັງກິນນະ ຫຼືວ່າແປກແທ້. ປົກກະຕິແຕ່ລະປີໄດ້ຍິນເຂົາວ່າກິນຫຼາຍໆ. ດຽວມື້ອື່ນຊິມາແຕ່ເຊົ້າໆເບິ່ງກັນທຸກຄົນ. ຊິມາເບິ່ງວ່າມີນົກກິນບໍ່. ມັນຍັງມີໝາກຢູ່ ຍັງມີຫຼາຍຢູ່ເນາະໝາກນະ. ໂອ້ ມື້ນີ້ຖືວ່າເປັນບໍ່ດີ ບໍ່ໄດ້ປານໃດເນາະ ບໍ່ໄດ້ຫຼາຍ ແຕ່ວ່າພໍໄດ້ກິນຢູ່. ບາງສິ່ງບາງຢ່າງເຮົາກໍບໍ່ໄດ້ຖ່າຍເນາະ. ນີ້ ດຽວຕໍ່ໄປກໍຊິມາເລື້ອຍໆ ເພາະຊ່ວງນີ້ກໍແລ້ວວຽກແລ້ວການລະ ມີແຕ່ຄາເສຍຫຍ້າສວນຢາງນິດໜຶ່ງ ຍັງບໍ່ແລ້ວ. ຕອນນີ້ເຮົາອອກມາເຂດປ່າໄຜ່ແລ້ວພີ່ນ້ອງເອີຍ. ດຽວຫາທາງກັບບ້ານກ່ອນ. ກາງຄືນນີ້ມັນ ເຮົາມັກຫຼົງທາງ. ເພາະວ່າຫຍັງ? ເພາະວ່າກາງຄືນນີ້ຖ້າເຮົາບໍ່ຈຳທິດທາງຂອງມັນໄວ້ນີ້ ປ່າມອງໄປ ຫຼຽວໄປທາງໃດມັນກໍຊິເປັນຄືກັນໝົດນະ. ກໍເລີຍວ່າ ເວລາເດີນປ່າຕ້ອງຈື່ທິດໄວ້ວ່າ ເຮົາມາແຕ່ທິດໃດທິດໃດເດ້ທຸກຄົນ. ຖ້າບໍ່ຈື່ທິດນີ້ຫຼົງແທ້ໆ ເພາະວ່າທາງໃດກໍຄືກັນໝົດເດ້. ເຮົາເບິ່ງໄປນິດໜຶ່ງມັນກໍສຸດສາຍຕາຂອງເຮົາແລ້ວ. ມີຕົ້ນໄມ້ກັ້ນ ກໍເລີຍວ່າບໍ່ຮູ້ວ່າມັນທາງໃດເປັນທາງໃດ. ອ້າວ ອ້າວ ໜ້າຈະຖືກທາງແລ້ວພີ່ນ້ອງເອີຍ. ອ້າຍ ລືມເອົານ້ຳມາ ຫິວນ້ຳ.